ຊາດຊົ່ວ. ເດີອີເຊຍເຊັນ. ອີຊາດຊົ່ວ. ເດີອີເຊຍເຊັນ. ອີຊາດຊົ່ວ. ເດີອີເຊຍເຊັນ. ຄົນເຮົາໄປນອນ ມາຫຼິ້ນນຳປ້າຫຼ້າ ບໍ່ແມ່ນວ່າບໍ່ມີໝ່ອງໄປເດີພີ່ນ້ອງເດີ ຕ້ອງຫຼາຍໆເດີ ຖ້າຊິໄປ ບໍ່ໄດ້ນອນ ບໍ່ໄດ້ນອນ ບໍ່ມີໝ່ອງໄປ ໄປ ມັນກໍບໍ່ມີໝ່ອງໄປອີ່ຫຼີຫັ້ນແຫຼະ ມັນຮ້ອນ ຊິໄປຢູ່ແຖວໃດ? ມາຫຼິ້ນນຳເອື້ອຍ ເອື້ອຍກໍບໍ່ໄດ້ມີໝູ່ ເອື້ອຍກັບມານ້ອຍ ລາວກໍຕ້ອງມາເປັນເພື່ອນ ມີພວກເພື່ອນ ມີພວກມີເພື່ອນເປັນໝາບໍ ມີເພື່ອນເປັນໝາ ມັນຄືກັນແບບນັ້ນ ແປຄວາມໝາຍຟັງບໍ່ເປັນ. ການມີເພື່ອນເປັນໝາດີກວ່າມີໝາເປັນເພື່ອນ ໂອ້ຍ ຈັ່ງໃດກໍ ມີເພື່ອນເປັນໝາດີກວ່າ ໂອ້ຍ ມີໝາເປັນເພື່ອນ ມີໝາເປັນເພື່ອນດີກວ່າມີເພື່ອນໝາໝາ. ຄວາມໝາຍກໍໄດ້ໝູ່ບໍ່ດີ ເອົາໝາເປັນໝູ່ດີກວ່າແຫຼະ. ໝາມັນກໍເວົ້າບໍ່ໄດ້ ຢາກຮ້າຍຢາກວ່າ ຮ້າຍບໍ່ໄດ້. ໂອ້ຕາຍ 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 ບັດນີ້ ກິນແນວອື່ນກໍກິນໄດ້ເນາະ ແຕ່ວ່າໄປກິນອັນນີ້ ຢາກກິນແທ້ໆ ມັນວ່າ ມັນຮ້ອນ ກິນເຂົ້າບໍ່ຄ່ອຍຫຼາຍ. ບັກພິກອັນນີ້ເຜັດໆເດີທ່ານຜູ້ຊົມ ໜ່ວຍໃຫຍ່ໆນະ ບັກພິກມາແຕ່ຈີນນະ ຂອງຕຸບານ. ແຕ່ພໍອັນນັ້ນເຂົາມາກິນດ້ວຍກັນ ມັນກໍທຳມະດາໄດ້ເລີຍເນາະ ທຳມະດາເນາະ. ຍາມຄຽດ ຂ້ອຍບອກໄວ້ເລີຍວ່າ ຍາມຄຽດກັນກໍ ເວລານີ້ ລາວບໍ່ໄດ້ເຄີຍຊິມາດ່າ ມາເວົ້າໃຫ້ຂ້ອຍແບບໃຫ້ຂ້ອຍເສຍມົກເສຍໃຈ ບໍ່ເຄີຍມີ. ແຕ່ວ່າເວົ້າເລື່ອງ ຖ້າຜິດໃຈກັນກໍຊິຜິດເລື່ອງຫຼານຫັ້ນແຫຼະ ເວົ້າພື້ນຫຼານຫັ້ນແຫຼະເນາະ. ແຕ່ວ່າເອື້ອຍຫັ້ນ ແຕ່ວ່າເອື້ອຍຫັ້ນຊິມາເວົ້າໃສ່ໃຈຂ້ອຍ ໃຫ້ຂ້ອຍມານັ່ງຮ້ອງໄຫ້ ບໍ່ມີຈັກເທື່ອ ເອື້ອຍຂ້ອຍຫັ້ນ. ອັນນີ້ຂ້ອຍຍອມຮັບຢູ່ ອັນທີ່ວ່າຮ້າຍຫຼານ ຜິດຫຼານນະ ຜິດກັນຍ້ອນຫຼານ ລູກຫັ້ນແຫຼະ ເອົາຕົງໆ. ທີແລກຊິມາເວົ້າເລື່ອງນ້ອງມົນເດີ ຈັກເພິ່ນເປັນຜີບ້າຈັ່ງຂຶ້ນມານີ້ເດີ ເລື່ອງທີ່ຈິງຂອງເພິ່ນບໍ່ ຫຼືວ່າແຕກບີບຂາດຂອງເພິ່ນບໍ່ ຫຼືວ່າມັນບໍ່ໄດ້ໄປຫຍິບອີກບໍ່ ມັນກໍເປັນຈັ່ງຊັ້ນນີ້ແຫຼະ ມັນກໍເປັນຄືຜູ້ບໍ່ດີ ຄືບໍ່ເປັນຄືຜູ້ເປັນແມ່ຄົນແທ້ ມັນກໍມາເຮັດໃຫ້ສັກສີຕົວເອງລົງຕ່ຳລົງຕ່ຳລົງແທ້ ພີ່ນ້ອງເອີຍ. ພໍຊິມາເຂົ້າມົກເຂົ້າໃຈເຂົ້າກະດູກດຳປານນັ້ນ. ແຕ່ຄົນນະ ອື່ນນະ ມັນເຮັດໃຫ້ຂ້ອຍເສຍໃຈ ມີນ້ຳຫູນ້ຳຕາ ຂ້ອຍກຽດ ຍາມຂ້ອຍບໍ່ມີແລ້ວມັນຢຽບເຮົານີ້ນະ ຍາມເຮົາບໍ່ມີແລ້ວມັນຊ້ຳເຕີມເຮົານີ້ ຂ້ອຍຄຽດວ່າຊັ້ນຊະ. ນັ້ນແຫຼະ ສິ່ງທີ່ຂ້ອຍຄຽດ ເວລາກູບໍ່ມີແລ້ວມັນຄຽດ ມັນນີ້ກັບກູ ມັນຄືບໍ່ໃຫ້ກຳລັງໃຈກູ ມັນຄືມາຫາແຕ່ເລື່ອງແບບ ມາເວົ້າໃຫ້ກູແບບອຸກອົກອຸກໃຈ ທັງໆທີ່ຄວາມຮັບຜິດຊອບກູມັນກໍມີຢູ່ແລ້ວ. ແຄ່ນັ້ນເອງ ມັນບໍ່ມີຫຍັງມາກມາຍດອກພີ່ນ້ອງ. ຊີວິດຂ້ອຍ ທັງຊີວິດຂ້ອຍກໍຢູ່ກັບຜົວຂ້ອຍມາຕະຫຼອດ. ເລື່ອງໜີ້ເລື່ອງສິນນະ ໜີ້ຫຼາຍ ເອົາຫຼາຍກູກໍໃຊ້ໄດ້. ໜີ້ກູໃຊ້ໄດ້ ແມ່ນ ກູຫຼາຍຢູ່ ເງິນເດືອນກູອອກມາ ກູກໍແບ່ງຈ່າຍໝ່ອງຫັ້ນໝ່ອງນີ້ ໝ່ອງນີ້ໝ່ອງຫັ້ນ ໄປ. ເຮັດຈັ່ງໃດຊະ ມັນມີຫຼາຍໝ່ອງ. ພວກຜູ້ນີ້ຮັບຮູ້ນຳບໍ່ນີ້ ໜີ້ຢືມທະນາຄານກໍບໍ່ໄດ້ຮັບຮູ້ນຳ. ອັນນີ້ກໍບອກຄວາມຈິງເລີຍ ຜົວບໍ່ໄດ້ຮູ້ນຳ. ໜີ້ລາວເຂົ້າໄຟແນນນີ້ ຜົວກໍບໍ່ໄດ້ຮູ້ນຳ. ແມ່ນບໍ່ ບໍ່ເຮັດ ລາວບໍ່ໄດ້ຮູ້ນຳຂ້ອຍ. ເຈົ້າຄືເປັນຄົນແນວນີ້ ລາວບໍ່ໄດ້ຮູ້ນຳຂ້ອຍ. ໂອ້ຍ ຟັງເນາະ ຂໍເວົ້າໃຫ້ລາວຟັງ. ເພາະວ່າຫຍັງ ອັນນີ້ເຮົາກໍບອກຕົງໆເລີຍ ກູຕິດຫວຍວ່າຊັ້ນຊະ ກູລັກເອົາເງິນໄປຢືມເງິນມາຫຼິ້ນເລກ. ອັນນີ້ກູບອກເລີຍ ທີ່ວ່າເປັນໜີ້ນະ ເຈົ້າກໍນັ້ນແຫຼະເນາະ. ໂອ້ ເຈົ້າຜູ້ລະຄົນນີ້ ເງິນ 20,000 ຂ້ອຍກໍຮູ້ຈັກນຳເດ້ ຂ້ອຍກໍຮູ້ວ່າເຂົາຜິດກັນ. ຄືວ່າ ຂ້ອຍຮູ້ຈັກແຕ່ວ່າ 5,000 ບາດ. ແລ້ວອີກ 15,000 ນີ້ເພິ່ນມາຜິດກັນ ຂ້ອຍຈັ່ງຮູ້ຄຳທີຫຼັງ. ເປັນຄົນອື່ນນະຊິບໍ່ຕີເມຍຕາຍ. ແຕ່ຍັງວ່າ ເຂົາກໍຖືວ່າ ຂ້ອຍຖາມ ກູກໍຍອມຮັບວ່າກູຕິດເລກ ກູກໍໄປຢືມໝ່ອງຫັ້ນ ໝ່ອງຢືມໝ່ອງລະ 10,000 ໝ່ອງລະ 5,000 ໝ່ອງລະ 6,000. ມັນໃຈໃຫຍ່ເລື່ອງເລກ ໃຈປ້ຳເລກ. ກູປ້ຳ ກູຊື້ເລກເທື່ອລະ 3-4 ພັນ 5,000 ກູຖືກມາກໍເທື່ອລະ 10,000 10,000 ກວ່າ 20,000 ບາດກູຖືກກໍໄດ້ ຊິໄດ້ນະ ຊິບໍ່ ບອກເພິ່ນວ່າ ແຕ່ຕອນນີ້ກູເຊົາແລ້ວ ກູຊື້ແຕ່ລະໂຕລະ 100 ແຕ່ວ່າໂຕລະ 100 ແຫຼະ ໂຕລະບາດວ່າຊັ້ນຊະ. ໄດ້ໂຕລະບາດ ໂຕລະບາດ 2 ບາດຫັ້ນແຫຼະ. ຜົວນີ້ບໍ່ ຢ່າມາເວົ້າວ່າໄປຢືມເງິນນະ ມາຊື້ສູ່ຜົວແມງດາກິນ ຢ່າມາເວົ້າ ຖ້າບໍ່ຮູ້ນະ. ແຕ່ບໍ່ນຳ ເມຍເດີເປັນຜູ້ຈ່າຍເງິນ ເດີຜົວບໍ່ໄດ້ຈ່າຍ. ເພາະວ່າຫຍັງ ຜົວກູບອກແລ້ວເດ້ວ່າ ຖ້າເງິນເລກເງິນຫຍັງແຫຼະ ເອງ ອ້າຍບໍ່ຮັບຮູ້ນຳ. ລາວບອກເມຍເອງເນາະ. ຖ້າວ່າເງິນກິນໃນຄອບຄົວບໍ່ ຄ່າໃຊ້ຈ່າຍກັບລູກກັບເຕົ້າ ເລື່ອງລົດເລື່ອງລາລະໃຊ້ຈ່າຍນຳກັນນັ້ນ ແຕ່ເລື່ອງສ່ວນຕົວທີ່ແບບແນວໂຕມັກນະ ໂຕກໍຫາເອງໃຊ້ເອງ ລາວບອກຂ້ອຍ. ປິດບັງໄປຫຼາຍປີຢູ່ເດ້ເນາະ ປິດບັງເຈົ້າເນາະ. ໂອ້ ຫຼາຍປີ. ຕັ້ງແຕ່ຫຼານ ທຳມະດາແຫຼະ. ປິດບັງກໍຍ້ອນບໍ່ຢາກຜິດກັນນີ້ແຫຼ້ວ ນັ້ນລະ ໃຫ້ຫຼານ ຢາກຊ່ອຍຫຼານ ຢາກຊ່ອຍນ້ອງ. ອັນລ້ຽງເງິນ 15,000 ລ້ຽງ 20,000 ຂ້ອຍຈັ່ງຮູ້ຈັກ. ກໍບໍ່ເປັນຫຍັງດອກ. ບໍ່ ກໍບໍ່ໄດ້ເປັນຫຍັງ ຜ່ານມາດົນແລ້ວ. ເຮົາກໍເຕັມໃຈຢູ່ແລ້ວແຫຼະ ແຕ່ວ່າຄົນວ່າ ໂອ້ ເວົ້າ ກໍຄືເປັນຫ່ວງຄົນນະ ກໍບໍ່ໄດ້ນັ້ນໃດ. ເວົ້າເລື່ອງໜີ້ເລື່ອງສິນ ເປັນຫຍັງຄືມັກທວງບຸນຄຸນ ເຂົາວ່າ. ນີ້ພໍ່ກັດໃຫ້ດີລະ. ມັນບໍ່ແມ່ນວ່າທວງບຸນຄຸນ. ຈ່າຍໜີ້ຜູ້ດຽວມຶງເດີ ມຶງສ້າງໜີ້ນີ້ນະ. ກໍນັ້ນແຫຼະ ກໍລາວບອກຂ້ອຍ ມຶງກໍຮັບຜິດຊອບຂອງນ້ອງ ມຶງໃຫ້ເຂົາຢືມໃຫ້ມຶງ ເພາະວ່າອ້າຍບໍ່ຮັບຮູ້ນຳເດ້ ລາວບອກຂ້ອຍ. ເຮົາບັດຢືມໜີ້ ບັດໄປໃຊ້ໜີ້ເດ້ ເຂົ້າໃຈບໍ່? ອັນນີ້ເລື່ອງຂອງເລື່ອງນະ ແລ້ວເຮົາກໍມາຜ່ອນລາຍເດືອນເອົາແບບນີ້. ແລ້ວເຮົາກໍບອກກັນຕົງໆເລີຍ. ເຂົາກໍເວົ້າໃຫ້ຜົວຟັງເບິດບໍ່ ບໍ່ລະ ເອົາເປັນວ່າໂຕນີ້ກະນັ້ນແຫຼະ ກໍໃຊ້ນ້ອງໄປແຕ່ລະເດືອນ ຕັດອອກອັນໃດບໍ່ຈຳເປັນ. ຄັນຊ້າແດ່ກໍຫາໃຫ້ຄືເກົ່າແຫຼະ. ໂຕໃດມັນບໍ່ຈຳເປັນກໍຕັດອອກ ແບບວ່າຄ່າໃຊ້ຈ່າຍໂຕທີ່ວ່າບໍ່ຈຳເປັນ ຄືກະປອກກາແຟນະ ລົດໄດ້ກໍລົດ ຖ້າມັນໃຊ້ໜີ້ເຂົາໃຫ້ເບິດ ລາວກໍບອກຂ້ອຍ ແຕ່ຊິໃຫ້ອ້າຍມາຮັບຜິດຊອບແທນ ມັນກໍບໍ່ແມ່ນແຫຼະ. ພາລະລາວກໍມີຄືກັນເນາະ. ບໍ່ແມ່ນວ່າໄປຢືມເງິນມາສູ່ຜົວແມງດາແດກວ່າ ໂອ້ ບໍ່ແມ່ນດອກຈ້າ. ຍັງກິນນັ້ນດອກພີ່ນ້ອງ. ທີ່ວ່າເປັນໜີ້ນະ ກູເປັນໜີ້ເລກເຂົາ ກູເລີຍຢືມມາໃຊ້ໜີ້ເລກເຂົາ ໄປບອກວ່າ ກູກໍອີ່ອ້ວນນ້ອຍນະ. ຄືຕາເລີຍ ອ້ວນນ້ອຍກໍຄືກັນ. ເອົານຳດຽວ ກະມົນໝ່ອງໃດມີເງິນໄປ ເຮົາກະມົນໝ່ອງໃດມີໄປ ໄປຫາມາ ພີ່ນ້ອງ. ໄປລະສອງໄອ້ນ້ອງຈະຕ້ອງຕ່ອຍຫາຢືມເງິນ ຊື້ເລກໄດ້ສະຫຼັກຜົວ ຊື້ທັງນ້ອງທັງເອື້ອຍ. ຂ້ອຍກໍເຄີຍເປັນໜີ້ຢູ່ ອັນໃຫ້ກູ້ຢືມໜີ້ມາ ກໍຍ້ອນວ່າສົ່ງລາຍເດືອນໃຫ້ແມ່ໄດ໋. ມັນບໍ່ແມ່ນວ່າໜີ້ ບໍ່ມີຜູ້ອື່ນໄດ໋. ກັບອີ່ຫຍັງເຂົາວ່າ ວ່າເປັນຫຍັງ ອັນ ເວົ້າເລື່ອງເຂົາ ມຶງເປັນໜີ້ເຂົາ ແລ້ວທຳໄມມຶງຕ້ອງທວງບຸນຄຸນ? ມັນບໍ່ແມ່ນວ່າທວງບຸນຄຸນ ເພາະວ່ານາງນະເປັນຄົນເວົ້າວ່າ ມຶງເອົາລູກກູໄປລ້ຽງ ມຶງກໍບໍ່ໄດ້ໃຊ້ເງິນມຶງ ມີແຕ່ເງິນ FC ຝາກໃຫ້ລູກກູ ແລ້ວມຶງກັບຜົວມຶງນະ ອມເງິນລູກກູ ແລ້ວມຶງລ້ຽງລູກກູ ມຶງກໍບໍ່ໄດ້ໃຊ້ເງິນມຶງແມ້ແຕ່ບາດດຽວ. ຄົນເປັນເອື້ອຍເຮົາລ້ຽງຫຼານນີ້ ແລ້ວ ເຮົາໃຫ້ຄວາມຮັກ ກໍມັນເປັນອັນນັ້ນ ຄືຕອນນີ້ແມ່ເອົາລູກມັນນັ້ນແຫຼະ. ເຮົາບໍ່ແມ່ນເວົ້າດອກນະ ເຮົາລ້ຽງຫຼານ ເຮົາຮັກຫຼານໃດ ແຕ່ວ່າຂ້ອຍຕີລູກມັນດອງຊັ້ນນະຊິ ຂ້ອຍບໍ່ເຄີຍຕີມັນລູກນະ. ແຕ່ວ່າເລື່ອງຮ້າຍຂ້ອຍຮ້າຍ ຮ້າຍຫຼານ ຂ້ອຍເປັນຄົນສຽງດັງ ຫຼານກໍເລີຍບໍ່ມັກ ກໍຂ້ອຍເຂົ້າໃຈ ບໍ່ມັກ ໄວ້ຢູ່ໃຜຢູ່ມັນ ລຳພັງອີລູກມັນກໍບໍ່ໄດ້ເຫັນຂ້ອຍເປັນປ້າຢູ່ແລ້ວ ຕັ້ງແຕ່ມັນໃຫຍ່ມານີ້ ຂ້ອຍກໍເວົ້າຄວາມຈິງເລີຍ ແຕ່ວ່າແນມເບິ່ງໜ້າໆ ກໍມັນກໍຫຼານກູຫັ້ນນະ ມັນບໍ່ແມ່ນຄົນອື່ນ ຫຼານກູກໍຊ່າງມັນ. ລູກກໍເອົາເພິ່ນໄປຫັ້ນແລ້ວ ຈັ່ງມານາງອັນນີ້ ຈັ່ງມີນາງອັນນີ້ ເພາະວ່ານີ້ນະ ເຂົາວ່າເກີດການເປັນໂຕອິດສາບໍ ເຂົາວ່າ ເຮົາບໍ່ມີລູກຈັກເທື່ອ ເອົານາງລູກໄປລ້ຽງ ບໍ່ພໍເທົ່າໃດ ກູວ່າມີລູກເນາະ ໄອ້ເພັດ ກາຍວ່າຊິໄດ້ລູກໃນຊຸມເຈົ້າ. ເອົາ ມັນບໍ່ໄດ້ຄິດ ບໍ່ໄດ້ຝັນວ່າຊິມີລູກນຳໝູ່. ເທວະດາຍັງຈົ່ງໄວ້ເດີ ຜູ້ດຽວກໍຫຼໍ່ ຜູ້ດຽວອັນນີ້ ມີຄົນຫຼໍ່ນີ້ ຄັກເອີຍ ຈັກຊິວ່າສາວຫຼາຍນີ້. ນັ້ນແຫຼະ ມັນກໍເລີຍເກີດການທວງບຸນຄຸນນັ້ນແຫຼະພີ່ນ້ອງ ມັນເປັນແນວນັ້ນ. ກໍຊັ້ນຊະ ເວົ້າແລ້ວກໍແລ້ວ ຂ້ອຍຂີ້ຄ້ານຢາກເວົ້າແລ້ວພໍແລ້ວ ບໍ່ຢາກເວົ້າຫຼາຍ ເວົ້າແລ້ວກໍມັນກໍຊ້ຳຊາວໃສ່ໃຫ້ກາກິນ ເລື່ອງຄອບຄົວ. ເລື່ອງນີ້ກໍຄືເວົ້າຫັ້ນແຫຼະ ໄດ້ເງິນອອກມາຂ້ອຍກໍໂອນໃຫ້ມັນ ເອົາເງິນມາກໍໂອນໃຫ້ມັນ ມັນເປັນໜີ້ໝ່ອງໃດໝ່ອງໃດ ມັນຢືມໃຫ້ຂ້ອຍນະ ຂ້ອຍຮັບຜິດຊອບ ແຄ່ນັ້ນແຫຼະ. ຂ້ອຍກໍບໍ່ເວົ້າດອກວ່າ ມຶງມາປະຈານກູ ແລ້ວກູບໍ່ໃຊ້ໜີ້ມຶງນະ ຂ້ອຍກໍຄວາມເປັນຄົນຂ້ອຍມັນກໍມີຢູ່ ວ່າຊັ້ນຊະ. ເວລາມັນໂມໂຫ ກູຊິບໍ່ໃຊ້ໃຫ້ມຶງ ມຶງເຮັດໃສ່ກູແບບນີ້ ມັນກໍຄິດໄປ ຄົນເຮົາ ມຸມຂອງມັນເວົ້າໃນສ່ວນນີ້ມັນກໍຖືກຕ້ອງ ບໍ່ຢາກໃຫ້ຂ້ອຍເປັນໜີ້ ກໍຂ້ອຍກໍຖືກອັນນີ້ ແຕ່ມຸມຂອງຂ້ອຍມັນກໍ ມັນຈະເປັນ ຄືຈັ່ງຊີ້ນະ ໄຟແນນ ຄືໄຟແນນນະ ຈິງໆ ມັນ ເປັນນະ ໄຟແນນຈິງໆ ລະມັນກຳນົດວັນທີ 1 ແມ່ນບໍ່? ຂ້ອຍກໍໄດ້ແຕ່ເຫິງແລ້ວເງິນຂ້ອຍນະ ບັດນີ້ນາງອ້ນນ້ອຍເພິ່ນຍັງບໍ່ໄດ້ຢູ່ ແຕ່ວ່າໄຟແນນນະ ເຂົາໃຫ້ກຳນົດອາທິດໜຶ່ງພີ່ນ້ອງ ຖ້າເລີຍອາທິດລະເຂົາຈັ່ງຊິປັບ ວ່າຊັ້ນຊະ ນາງອ້ນນ້ອຍເພິ່ນຍັງບໍ່ໄດ້. ໂອ້ ນີ້ແຫຼະ ຈັກເພິ່ນເປັນພິສັງອີກແລ້ວ ຜີບ້າຂຶ້ນມາແລ້ວ ວ່າແຕ່ວ່າເອື້ອຍຜີບ້າ ມັນເປັນໃຫ້ຜີບ້າກວ່າເອື້ອຍອີກ ດຽວນີ້ຫັ້ນ ເປັນໜັກກວ່າເດີມອີກ ວ່າຊິບໍ່ຢາກ ສາບຊົ່ວ ເດີ ອີເສຍເສັ້ນ ຊາດຊົ່ວ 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 ເດີ ອີເສຍເສັ້ນ.